ະບາຍດີພໍ່ແມ່ພີ່ນ້ອງ ທັກທາຍກັນຍາມມື້ເຊົ້າເນາະ. ຕອນນີ້ບ່າວບອນກຳລັງຕຽມເຂົ້າຂອງເນາະ ວ່າກຳລັງຊິໄປຫາຫອຍເດື່ອພີ່ນ້ອງ ອອກລ່າຫອຍເດື່ອ ຖືເຂົ້າໄປກິນນຳພ້ອມພີ່ນ້ອງ. ຫາອຸປະກອນກ່ອນ ເຄື່ອງມືກ່ອນ ຂວານພີ່ນ້ອງ ໄດ້ຂວານໄປນຳ ໄປ ເພາະວ່າມັນຊິຢູ່ໃນໂກນໄມ້ພີ່ນ້ອງ ເຈາະ ເຮົາໄປເຈາະໃນໂກນໄມ້ ບາງເທື່ອມັນກະຢູ່ໃນດິນເດ້ພີ່ນ້ອງ ນຳໂພນເນາະ ໃນຮູໂພນກະຢູ່ຄືກັນ ຫອຍເດື່ອກະໄດ້. ຕຽມອຸປະກອນພີ່ນ້ອງ. ເສື້ອອັນນັ້ນ ເກີດກັບເຮົາ ເກີດຄູ່ຫັ້ນເດີ ຢູ່ກັບເກີດຄູ່ນີ້ຄືກັນ. ແດດກະເລີ່ມຮ້ອນແລ້ວລະ ຈັບຈຳ ແດດຍາມມື້ເຊົ້າກະແຮງ ຮ້ອນເຕີບຢູ່. ຫຼາຍກໍລົງຂ້າງລ່າງກັນ.ປ່າຫາຫອຍເດື່ອເນາະພີ່ນ້ອງເນາະ. ຕອນນີ້ເຮົາກໍມາຮອດປ່າບ່ອນຫາຫອຍເດື່ອແລ້ວພີ່ນ້ອງ. ເຮົາກໍຊິຫານຳຮູນຳໂກນໄມ້ ເຮົາກໍແນມຫາເນາະ. ຕອນນີ້ບ່າວບອນເຫັນແລ້ວພີ່ນ້ອງ ໝ່ອງຫອຍເດື່ອຢູ່ພີ່ນ້ອງ. ນີ້ມັນຊິຢູ່ຈັ່ງຊີ້ພີ່ນ້ອງ ມັນຢູ່ໃນນີ້ພີ່ນ້ອງ. ສ່ອງເບິ່ງເຫັນບໍ່? ມັນຢູ່ໃນໂກນເດ້ພີ່ນ້ອງ. ນີ້ໆ ໂກນນີ້ມັນ ກ້ອງມັນກໍບໍ່ແຈ້ງປານໃດເນາະພີ່ນ້ອງເນາະ. ມັນມືດເນາະພີ່ນ້ອງ ມັນບໍ່ມີແສງເນາະ. ບ່າວບອນກໍບໍ່ໄດ້ເອົາໄຟສາຍມາສ່ອງນຳ. ນີ້ມັນຊິຢູ່ໃນຮູໂກນນີ້ ຈັ່ງບ່າວບອນຊິຫາໄມ້ມາເຄ່ຍເອົາເນາະ. ເບິ່ງ ຫາໄມ້ກ່ອນ. ເຫັນໂຕມັນແລ້ວ. ໂກນມັນກໍຄ່ອນຂ້າງໜາເນາະພີ່ນ້ອງເນາະ. ຕໍມັນເປັນຕໍ ເຈາະກໍເຈາະຍາກຢູ່ເດ້. ບ່າວບອນກໍຊິຫາວິທີໜີບເອົາເນາະພີ່ນ້ອງເນາະ. ພີ່ນ້ອງກໍຖ້າເບິ່ງເດີ ວ່າຜູ້ບໍ່ເຄີຍເຫັນກໍວ່າໂຕຫອຍເດື່ອແມ່ນໃດເນາະ. ໂອ້ ບໍ່ກວນກໍໄດ້. ເອົາໄດ້ບໍ່ນໍບາດນີ້ແມ່? ບໍ່ໄດ້ ຕໍ່ວະ ຕໍ່ກໍຕໍ່ໄມ້ຈິກ. ເຮັດສູດໄດ້ເນາະບາດນີ້. ອ່ະ ຍັງໄດ້ອີກໜຶ່ງ. ເອົ້າ ລືມໄປວ່າລູກຊາຍມານຳພີ່ນ້ອງ ມືເດັກນ້ອຍມັນຈົກໄດ້ພີ່ນ້ອງ ຢູ່ໃນຮູມັນ ໃນໂກນ. ແລ້ວບ່າວບອນກໍເບິ່ງແລ້ວລະວ່າບໍ່ມີງູມີຫຍັງດອກ ມີແຕ່ຫອຍເນາະ ມີຢູ່ປະມານສາມໜ່ວຍສີ່ໜ່ວຍແຫຼະພີ່ນ້ອງ. ມີສາມໜ່ວຍ. ເຫັນບໍ່? ຫອຍຕາຍັງໜຸ່ມ ບໍ່ ໝ່ອງມັນເຄີຍຢູ່ ມັນຊິຢູ່ທຸກປີເດ້ ແນ່ ເອົາ ຖ່າຍເບິ່ງ. ນີ້ເນາະພີ່ນ້ອງ ໂຕມັນ ຫອຍເດື່ອ ແຕ່ວ່າໜ່ວຍນີ້ມັນໜ່ວຍນ້ອຍ ບ່າວບອນກໍຊິບໍ່ເອົາເນາະພີ່ນ້ອງເນາະ ກໍປ່ອຍໄວ້ ປ່ອຍໄວ້ ເພາະວ່າເຮົາຫາກິນຈັ່ງຊີ້ເນາະ ເຮົາກໍຕ້ອງເຄົາລົບທຳມະຊາດ ໜ່ວຍນ້ອຍມັນເຮົາກໍບໍ່ເອົາເນາະ ເຮົາກໍຊິປ່ອຍມັນໄວ້ໃຫ້ມັນໃຫຍ່ ຫຼືວ່າໃຫ້ມັນໃຫຍ່ຫັ້ນແຫຼະພີ່ນ້ອງ ເພາະຕົວນ້ອຍມັນເນາະ ກໍປ່ອຍມັນໄປຊະກ່ອນ ເຮົາເອົາໄປກິນມັນກໍບໍ່ອັນນີ້ດອກ ຖືວ່າເຮົາປ່ອຍມັນພີ່ນ້ອງ ເພື່ອຄວາມຢັ້ງຢືນຂອງທຳມະຊາດ ເຮົາກໍ ເວລາເຮົາຫາກິນ ເຮົາກໍບໍ່ແມ່ນແບບຫາລ້າງຫາຜານເນາະພີ່ນ້ອງເນາະ ເຮົາໂຕໃດມັນບໍ່ ເຮົາໄປກິນມັນກໍບໍ່ເທົ່າໃດດອກພີ່ນ້ອງ ເຮົາກໍປ່ອຍມັນໄປ ຕົວນ້ອຍມັນ ເຮົາກໍເອົາແຕ່ໂຕໃຫຍ່ໆເນາະ ໂຕທີ່ວ່າມັນພໍກິນເນາະພີ່ນ້ອງເນາະ. ເວລາເຮົາຫາກິນ ເຮົາກໍຕ້ອງເຄົາລົບທຳມະຊາດພີ່ນ້ອງ ຖ້າເຮົາເອົາໄປເບິດ ກໍໂຕນ້ອຍໆມັນ ເຮົາກໍເອົາໄປ ມັນກໍຊິບໍ່ເຫຼືອໃຫ້ຂະຫຍາຍພັນ ໃຫ້ເຮົາໄດ້ຫາກິນອີກຕໍ່ໄປເນາະພີ່ນ້ອງເນາະ. ໄປ ເຮົາກໍໄປຫາກັນຕໍ່ບັດນີ້ພີ່ນ້ອງ. ເຫັນບໍ່? ມີສອງໜ່ວຍ. ປິດກ່ອນກໍໄດ້ ປິດ ເຮົາຖ່າຍເປັນຊ່ວງໆ ໄປຫານ້ຳລາຍມັນພີ່ນ້ອງ. ນ້ຳລາຍຂອງມັນກໍຊິເປັນເຫຼື້ອມໆ ພີ່ນ້ອງ ມັນກໍຊິເຫຼື້ອມໆ ເປັນສີລຸ້ງແຫຼະພີ່ນ້ອງ. ບາງເທື່ອເຂົາອາດຊິໄຕ່ ມັນມີໂກນ ອາດຊິໄຕ່ເຂົ້າໄປໃນໂກນພີ່ນ້ອງ ຈະສ່ອງບໍ່ເຫັນ ໂກນມັນເລິກ. ວິທີການຫາກໍຫານຳໂກນນຳຕໍທີ່ວ່າມີຮູມີໂກນພີ່ນ້ອງ. ເອົາມາ ມາ ລາງເທື່ອເຮົາກໍຊິຢູ່ນຳຮູໂພນຮູຫຍັງຈັ່ງຊີ້. ນີ້ເດ້ ນີ້ເດ້ພີ່ນ້ອງ ໃນຕໍຕົວນີ້ກໍມີພີ່ນ້ອງ. ໂອ້ ຕໍ່ເຊືອກຢ່າງດີຢ່າງແຂງ ເຮັດຈັ່ງໃດຊິເອົາໄດ້ ເຈາະ ຖ່າຍຕິ ຖ່າຍເຫັນຄົນຢູ່ ໄປຖ່າຍທີ່ໄກ. ເອົ້າ ໃນໂກນນີ້ກໍມີສາມໜ່ວຍພີ່ນ້ອງ ສາມສີ່ໜ່ວຍ ແຕ່ມັນມີແຕ່ໜ່ວຍນ້ອຍພີ່ນ້ອງ ມີໜ່ວຍໃຫຍ່ໜ່ວຍດຽວ. ບ່າວບອນກໍຊິເອົາແຕ່ໜ່ວຍໃຫຍ່ເນາະພີ່ນ້ອງເນາະ ໜ່ວຍນ້ອຍເຮົາກໍປ່ອຍມັນໄປ ປ່ອຍໄປ ປ່ອຍເຂົາຢູ່ຂອງເຂົາຈັ່ງຊີ້ແຫຼະເນາະພີ່ນ້ອງ. ວົງຈອນຂອງເຂົາກໍຄື ເວລາໜ້າແລ້ງພີ່ນ້ອງ ເຂົາກໍຊິເຂົ້າຢູ່ໃນໂກນເນາະພີ່ນ້ອງ ພໍໜ້າຝົນ ຝົນຕົກມາແລ້ວ ເຂົາກໍຊິອອກຫາກິນ ອາຫານຂອງເຂົາກໍຊິເປັນພວກເຫັດ ພວກຫຍັງພວກນີ້ແຫຼະພີ່ນ້ອງ. ເວລາຝົນຕົກມາເນາະ ຊ່ວງໜ້າຝົນ ຝົນຕົກມາ ເຂົາກໍຊິອອກມາຫາກິນ. ພໍຮອດຍາມແລ້ງປຸບ ເຂົາກໍຊິເຂົ້າມາຈຳສິນເນາະ ເຂົ້າຈຳສິນຢູ່ໃນໂກນ ໃນຮູໂພນ ຮູຈອມປວກພວກ. ມີໜ່ວຍໃຫຍ່ໜ່ວຍດຽວເນາະພີ່ນ້ອງ. ໃນນີ້ກໍມີ ຍັງເຫຼືອໜ່ວຍນ້ອຍຢູ່ສອງສາມໜ່ວຍພີ່ນ້ອງ ແຕ່ບ່າວບອນບໍ່ເອົາ ປ່ອຍໃຫ້ເຂົາຢູ່ຂອງເຂົາຈັ່ງຊີ້ເນາະ. ປິດກ່ອນ ຮະ ບ່າວບອນກໍເຫັນຮ່ອງຮອຍຂອງຫອຍເດື່ອພີ່ນ້ອງ ເຫັນຮອຍນ້ຳລາຍມັນພີ່ນ້ອງ ຢູ່ໃນໂກນ ແຕ່ບໍ່ຮູ້ວ່າຊິເອົາໄດ້ຫຼືບໍ່ເນາະ ໂກນເລິກ. ບ່າວບອນຊິລອງຕັດໄມ້ແຍ່ລອງເບິ່ງເນາະພີ່ນ້ອງເນາະ. ບາງເທື່ອເຮົາແຍ່ຖືກໂຕມັນກໍຫຼຸດລົງມາເດ້ພີ່ນ້ອງ ໃນໂກນໄມ້ນີ້ລະ. ລອງແຍ່ເບິ່ງພີ່ນ້ອງ. ໄດ້ຢູ່ຕິ ມີໂກນ ຄືມີຮອຍນ້ຳລາຍ. ມີແຕ່ມົດ. ໂອ້ ໄຂ່ຫຍັງວະ ໄຂ່ໂຕເນາະ. ບໍ່ມີພີ່ນ້ອງ ມີແຕ່ຮອຍນ້ຳລາຍ ຫຼືອາດຊິແຍ່ບໍ່ຖືກໂຕມັນພີ່ນ້ອງ ບໍ່ມີ ບໍ່ໄດ້. ປິດບໍ່? ໂອ້ ນີ້ເດ້ພີ່ນ້ອງ ນີ້ຮອຍນ້ຳລາຍ. ໂອ້ ນີ້ເຫັນໂຕລະ ເດ້ໜ່ວຍນ້ອຍພີ່ນ້ອງ. ໜ່ວຍນ້ອຍ. ໜ່ວຍນ້ອຍພີ່ນ້ອງ ເຮົາບໍ່ເອົາເນາະພີ່ນ້ອງເນາະ ປ່ອຍມັນ. ຮອຍນ້ຳລາຍ. ໂອ້ ມົດ. ໂອ້ ຜີມັນຢູ່ຂ້າງລ່າງ. ໄດ້ແລ້ວພີ່ນ້ອງ ໜ່ວຍໜຶ່ງ. ຈົກເອົາເບິ່ງມືເນາະ. ໜ່ວຍບັກໃຫຍ່ພີ່ນ້ອງ ໜ່ວຍບັກໃຫຍ່ເດ້.